ສະຫວັດດີຄັບ ສະບາຍດີເດີພີ່ນ້ອງເດີ. ມື້ນີ້ມາເຮືອນບ່າວສວນອີກແລ້ວພີ່ນ້ອງ. ມາມື້ນີ້ກໍມີເຫັນຮອດບ່າວສວນເນາະ ເພິ່ນໄປໃສເດ້ມື້ນີ້ ເຫັນແຕ່ນ້າສາວເນາະ ນ້າສາວນ້ອຍເພິ່ນ ເພິ່ນຢູ່ເຮືອນພຸ້ນ ລູກເພິ່ນກໍຢູ່ໃນ ມີໄດ້ດື້ເດ້ພີ່ນ້ອງ ມີດື້ມີແອບພຸ້ນ ພາກັນເອົານ້ອງຢູ່ໃນພຸ້ນແຫຼະ. ແມ່ກໍເຮັດຢູ່ເຮັດກິນ ໜຶ້ງເຂົ້າ. ເອີຍ ເຮັດຫຍັງອັນນະ ພຸ້ນ ໄຂປະຕູໃຫ້ເບິ່ງອີກ ເບິ່ງ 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 ຊິເຮົາໄປສ່ອງເບິ່ງເຮືອນງາມກ່ອນ ມີທັນເຫັນເຮືອນງາມນີ້ ເຮີ ເບິ່ງກ່ອນເດີ. ເສັດແລ້ວນີ້ ຈະເອ ນີ້ ທີ່ໂທ້ ເພິ່ນພາກັນຢູ່ໃນນີ້ເດ້. ຈະເອ ຜູ້ນ້ອຍໆນີ້ ຈາຫຍັງອັນນີ້ ເຈົ້າຈາຫຍັງເດ້? ຍ່າງເລີຍ ມີເອີ້ນນີ້ເນາະ ມີເອີ້ນນີ້ຍ່າງເລີຍເລີຍ. ເອີ ຈານຳແດ່. ໂອ້ ເພິ່ນຫັນເບາະໂລດເນາະ. ເອີ ບ່າວສວນໄປໃສກໍສາວນ້ອຍ? ໄປເມືອງຊົນ ໄປເມືອງຊົນ. ໂອ້ ເພິ່ນເຕັມຊິໄປຊື້ເຄື່ອງຕະຫຼາດນ້ອຍເນາະ. ໂອ້ ຊື້ກະຕ່າ. ໂອ້ຍ ຍັງບໍ່ເປັນຂີ້ມູກແທ້ນະທຸກຄົນ. ເປັນຫວັດແລ້ວ ລອຍນ້ອຍເປັນຫວັດແລ້ວ ເປັນຫວັດເປັນໄອແລ້ວທຸກຄົນເອີຍ. ໂອ້ຍ ເປັນໄອເປັນຫວັດ. ຜູ້ເວົ້ານີ້ກໍເປັນຫວັດເປັນໄອຄືກັນນະ ເບິ່ງຄືວ່າສຽງຢາກເປັນເປ້ນນະພີ່ນ້ອງ. ເພິ່ນອັນນ່າ ພາກັນປູກ ຜູ້ ໝາກເລັ່ນເພິ່ນຊິເປັນໝາກແລ້ວ ມາບັດນີ້ ໝາກເລັ່ນຊິເປັນໝາກແລ້ວເດີທຸກຄົນເດີ. ໝາກເລັ່ນ ໝາກຖົ່ວເນາະ ສາລີ. ບ່າວສວນເພິ່ນກໍຕຽມຊິໄປຕະຫຼາດນ້ອຍແລ້ວເພິ່ນວ່າ. ທາງສາວນ້ອຍເພິ່ນວ່າ ເພິ່ນກຳລັງໄປຊື້ເຄື່ອງ. ໂອ້ ເພິ່ນຊິກັບມາແລ້ວເພິ່ນວ່າ. ທາງສາວນ້ອຍກຳລັງໜຶ້ງເຂົ້າ ມີພາລະກິດແລງເດ້ມື້ນີ້ເດ້. ວ່າຊິຕົ້ມ ຕົ້ມກົບ. ໂອ້ ມີກົບເນາະ ໄປຫາກົບ. ໃຫ້ບ່າວເບິ່ງແດ່ລະ ເຊີອັນນັ່ງເບິ່ງແດ່. ນີ້ຄຸອັນນັ້ນນະ ຄຸນ້ຳຊີຫັ້ນເດ້ ຄຸນ້ຳຊີ ຂ້າງຫຼັງຫັ້ນເດ້. ເດ້ໆໆ ປ່ອງເຫຼັກນະບໍ່? ແມ່ນ ເອີ ເອົາເບິ່ງ ເອົາເບິ່ງ ເອີ ປາຕິໂທ ພຸ້ນ ຫຼາຍເດ້ທຸກຄົນ ນີ້ ເອີ ຫຼາຍ ຫຼາຍ ຫຼາຍ. ເຈົ້າໄມ່ໄດ້ໄປນຳແມ່? ເອີ ເອົານ້ອງ ໄປກັບປ້ານັ້ນ. ເອີ ແມ່ປິດ. ເອີ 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 ເພິ່ນອັນ ໄປກັບພີ່ນ້ອງຢູ່ໃນບ້ານນີ້ແຫຼະ ປ້າລຸງນີ້ແຫຼະ. ທາງນ້າສາວເພິ່ນກະເປັນໜີ້ເປັນສິນແລ້ວບັດນີ້ເນາະ ນ້າສາວເນາະ. ແມ່ນ ບໍ່ໄດ້ຢູ່ບໍ່ໄດ້ເຊົາ. ເອີ ມີຈັກຊິຫາກົບຫາຂຽດຂາຍແຫຼະ ດິນຫຼົ່ນແລ້ວບາດນີ້. ອ້າວ ເຮັດຈັ່ງໃດ ກິນຂະໜົມແດ່. ເອີ ເບິ່ງບັກລອຍນ້ອຍກະ ລອຍນ້ອຍຢາກກິນຂະໜົມແລ້ວໄປຈັກນີ້. ເອີຍ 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 ຢູ່ ມື້ອື່ນ ເລື້ອຍໆ ມື້ນີ້ມາກິນກໍບໍ່ໄດ້ໄປມື້ນີ້. ເອີ ໄປແມ່ຜູ້ດຽວໄປ. ເອີ ມື້ອື່ນນີ້ກະທາງບ່າວສວນເພິ່ນຊິແລ່ນຕະຫຼາດນ້ອຍແຕ່ເດິກແລ້ວພີ່ນ້ອງ. ແມ່ນ ຄັນມີກະຕ່າ ບໍ່ມີກະຕ່າ. ເອີ ລໍເບິ່ງອີກເນາະວ່າເພິ່ນຊິໄດ້ກະຕ່າບໍ່. ແມ່ນ ແຕ່ວ່າໄປຊື້ຢູ່ໃນເມືອງນີ້. ແມ່ນ. ໂອ້ ເພິ່ນໄປຊື້ຢູ່ເມືອງຊົນນີ້ພີ່ນ້ອງເອີຍ. ຢ້ານບໍ່ມີລະບໍ່ຈັກ. ເອີ ຄັນບໍ່ມີກໍຄືເພິ່ນໄມ່ໄດ້ໄປມື້ອື່ນເນາະ. ແມ່ນ ຄັນບໍ່ມີກໍບໍ່ໄດ້ໄປເລີຍມື້ອື່ນ. ເອີ ຢ້ານມື້ອື່ນຈະລົງກິນກໍໄປຫາກະຕ່າອີກ. ໄປຊື້ຢູ່ກິນກໍອີກເນາະ. ແມ່ນ. ວ່າຢູ່ເມືອງຊົນຢ້ານມັນໄມ່ມີນະພີ່ນ້ອງ ແຕ່ປົກກະຕິກະພວກທີ່ຂາຍໝາກໄມ້ນີ້ນະເນາະ. ແມ່ນ. ແຕ່ງ ເພາະວ່າກະຕ່າອັນນັ້ນເຂົາຈະໃສ່ໝາກໄມ້. ແມ່ນ. ເປັນໝາກແອັບເປິ້ນ ໝາກອັນນີ້ແຫຼະ ຄັນເຂົາປັນໃຫ້ກໍໄດ້ທຸກຄົນ ຄັນເຂົາບໍ່ປັນໃຫ້ກໍຄືວ່າຫັ້ນແຫຼະ. ວ່າມື້ອື່ນແຫຼະຊິໄປແລ້ວບໍ່ຈັກແລ້ວ ຍັງບໍ່ມີກະຕ່າ ຄືເກົ່າ. ຄັນໄດ້ມີກະຕ່າກໍຊິຍືດຍາວໄປອີກເນາະ. ແມ່ນ. ເອີ ສອງມື້ແຫຼະ ສອງມື້ແຫຼະ. ມື້ອື່ນບໍ່ໄດ້ໄປສອງມື້. ເອີ ສາມມື້ພຸ້ນແຫຼະ. ຕິໂທ ເຮັດແນວໃດເດ້ເນາະບັດນີ້ ເພິ່ນກໍຕ້ອງໄປຄຸກມື້ທຸກມື້ເນາະ. ແມ່ນ. ຄັນວ່າບາງມື້ນີ້ຖືວ່າໄມ່ມີເງິນຈ່າຍງວດເລີຍໄດ໋ນີ້. ແມ່ນ. ເອີ ຜູ້ຫຼັກຜູ້ໃຫຍ່ກໍເບິ່ງນີ້ແຫຼະພີ່ນ້ອງເອີຍ ເຮັດແນວໃດລະ ເພິ່ນກໍດີ້ນລົນຂະໜາດເລີຍ ບ່າວສວນກໍຢາກໄດ້ຫັ້ນຢາກໄດ້ນີ້ເນາະ ເພິ່ນມີຄວາມດີ້ນລົນ ຍ້ອນວ່າບໍ່ຢາກໃຫ້ຄອບຄົວນີ້ທຸກຍາກ ບໍ່ຢາກໃຫ້ຄອບຄົວນີ້ລຳບາກ. ເອີ ເພິ່ນເລີຍ ຢາກໃຫ້ເມຍຢູ່ເຮືອນນັ້ນແຫຼະ ເວົ້າງ່າຍກໍໄດ້. ແມ່ນ ຢາກໃຫ້ເບິ່ງຜັກເບິ່ງອັນນີ້. ໝາກທຳ ບໍ່ໄດ້ຫຼາຍ ໝາກກໍໄດ້ ເພາະວ່າເຮົາປູກກໍບໍ່ໄດ້ຫຼາຍເນາະ. ແມ່ນ ລູກເຕົ້າເຂົາກໍກິນ. ແມ່ນນະ. ເອີຍ ມີສະບາຍບໍ່? ແມ່ນ ມີສະບາຍແລ້ວຢູ່ມີມ່ວນນະເດັກນ້ອຍ. ດຽວລາວຂີ່ລົດເອົາ. ແມ່ນບໍ່ນະ ມາແລ້ວບໍ່? ບໍ່ ຍັງບໍ່ແມ່ນ ຍັງບໍ່ແມ່ນຊ້ຳທຸກຄົນເອີຍ. ບ່າວບັ້ງກໍມາເອົາເຂົ້າພີ່ນ້ອງ ມາເອົາເຂົ້າ ແລ້ວກໍເລີຍແວະເຮົາມາຫານ້າສາວເພິ່ນນີ້ ມາຫາບ່າວສວນ ແລ້ວກໍນ້າສາວນ້ອຍ. ເອີຍ ເປັນແລ້ວຄືຈະໄຫ້ແທ້ເຮີ້ຍ ເປັນເລີຍເນາະ. ແນ່ ຢາກກິນນົມແລ້ວ. ເພິ່ນໜຶ້ງເຂົ້າໜຶ້ງນ້ຳແລ້ວພີ່ນ້ອງ. ໂອ້ ຍາມນີ້ດັງຢູ່ຕາລ່າງກໍໄດ້ເນາະ ຍາມນີ້ເນາະ. ແມ່ນ ຄັນຍາມນັ້ນນີ້ຂຶ້ນດັງຢູ່ເທິງແມ່ນບໍ່? ຢູ່ລຸ່ມ ຢູ່ຕາລ່າງ. ໂອ້ ອາກາດມັນກໍຈັກແນວໃດທຸກຄົນເອີຍ ປ່ຽນແປງຕະຫຼອດ. ມື້ນີ້ຮູ້ສຶກວ່າຮ້ອນໆແຮງອີ່ຫຼີເນາະມື້ນີ້. ໂອ້ຍ ກິນນົມອີກບໍ່? ເພິ່ນນັ້ນ ບ່າວສວນນະ ໄປອັນຊື້ເຄື່ອງ ຊື້ກະຕ່າເນາະ ແຕ່ວ່າເຄື່ອງອາດຈະເປັນ 3 ໂມງເຊົ້າມື້ອື່ນພຸ້ນແຫຼະພີ່ນ້ອງ ເພາະວ່າເຄື່ອງທີ່ບ່ອນເຂົາຮັບຂາຍກໍຄືຢູ່ຕະຫຼາດແກ້ງເກາະເນາະ. ແມ່ນ ຕະຫຼາດແກ້ງເກາະເປັນບ່ອນທີ່ອັນ 3 ໂມງ 3 ໂມງເຊົ້າພຸ້ນແຫຼະ. ແມ່ນ ຕື່ນແຕ່ເດິກ ແລ້ວເພື່ອໄປກະ 2 ໂມງເຄິ່ງ. ແມ່ນ ເພື່ອຂີ່ລົດແຕ່ບ້ານເຮົາໄປຫາແກ້ງເກາະປະມານ 8 ກວ່າແລ້ວ ປະມານ 10 ປາຍຫຼັກທຸກຄົນ 11 12 ຫຼັກ ເພື່ອຈະຮອດນະ ກໍຖືວ່າໄກສົມຄວນຢູ່ທຸກຄົນເອີຍ. ບໍ່ໄດ້ໃສ່ສູງໂອ້ຍ ຊົງກໍໄມ່ໃສ່ເນາະ ສົກກະປົກ ບໍ່ໄດ້ອາບນ້ຳ. ໄກເສັ້ນທາງກໍໄດ້ທຸກຄົນ ຕ້ອງໄປແຕ່ເດິກເນາະ ຂາຍກໍເພື່ອຊິຂາຍໄດ້ກໍບ່າຍໂມງ 2 ໂມງ 3 ໂມງ 4 ໂມງເຢັນເນາະ ປະມານນີ້ ຈັ່ງຈະໄດ້ຂາຍໝົດນະ. ແຕ່ວ່າບ່າວສວນຫັ້ນຈະແລ່ນໄປພຸ້ນ ສາຍແຖວບ້ານຕາແລວ ນົກກົກ ສຽງຊຸມ ເພິ່ນວ່ານະ. ເພິ່ນຊິໄປສາຍນັ້ນ ເພິ່ນບໍ່ໄດ້ຂຶ້ນມາສາຍນີ້ເນາະ. ຢູ່ດີໆ ແຕ່ກະເສັ້ນທາງກະຄືວ່າແຫຼະທຸກຄົນ ການຄ້າການຂາຍເນາະ ຄັນເຮົາໄປບໍ່ທັນໝູ່ກໍບໍ່ໄດ້ຂາຍເດ້ເນາະ ສາວນ້ອຍເນາະ. ແມ່ນ ຕ້ອງອາໄສຕ້ອງໄປໄວ ໄປ 8 9 ໂມງກະ ໂອ້ຍ ຕອນແລງພຸ້ນລະຈັ່ງ ແມ່ນແຫຼະ ມັນໄປແຕ່ກ່ອນໝູ່ກະມາແຕ່ຕອນທ່ຽງມາ. ມັນກະອີງຕາມເຮົາ ຄືຂ້ອຍຂາຍຕອນທ່ຽງມາ ຊັ້ນນີ້ມາແລ້ວ. ປົກກະຕິກຳລັງມາ. ເຂົາກະເຕັດກໍຫາກະມາກີ້ໜຶ່ງຫັ້ນ. ແມ່ນ ເພິ່ນໄປຜູ້ໃດ ແຖວບ້ານເຈົ້າຜູ້ໃດ ພໍ່ກະເຕັດນະກະໄດ້. ບໍ່ໄດ້ເຂົ້າ. ມັນໂຕ ບ້ານເຈົ້າມັນຊິເຮົາໄປໃນເນາະ. ແມ່ນ ຄັນວ່າເຂົາໄປຮອດກະບ້ານໂນນຮັ່ງມີ ເຂົາ ບ້ານຜູ້ໃຜນະ ຢູ່ບ້ານນອກເຂົາ. ໂອ້ ຢູ່ທາງນອກອີກ. ແມ່ນ ໄດ້ຢູ່ທາງກາງຄືເຂົາ. ຄືບ້ານອັນນັ້ນບ່າວຫີນນີ້ເດ້. ມັນຢູ່ໃນເນາະ. ແມ່ນ ແຕ່ເຂົາບໍ່ຢາກເຂົ້າ ມັນໄກ. ເພິ່ນກະໜ້າຈະດີຂຶ້ນຢູ່ ຊີວິດການເປັນຢູ່ກະໄດ້ທຸກຄົນ ເພາະວ່າການຂາຍຕະຫຼາດນ້ອຍນີ້ ບາງຄົນເຂົາກະໄດ້ເດ້ ໄດ້ເກັບທຸກຄົນ ມື້ລະ 50 ບ່າວສວນເພິ່ນເວົ້າສູ່ຟັງວ່າ ເພິ່ນຊິເກັບມື້ລະ 50 ໄປຈ່າຍຄ່າງວດລົດທຸກຄົນເນາະ. ແຕ່ວ່າຖ້າເພິ່ນບໍ່ໄປກະຄືມື້ສອງມື້ສາມກະນັ້ນແຫຼະ ເວລາມັນກະຊິສັ້ນເລັ່ງເຮົາໄປອີກນະທຸກຄົນນະ. ບັດຢູ່ເຮືອນຢູ່ຊານເພິ່ນກະໃຫ້ເມຍປູກຜັກ ເຮັດຢູ່ເຮັດກິນຖ້າເນາະ ເອົາລູກເອົາເຕົ້າຖ້າ ຜົວກະໄປແລ່ນຕະຫຼາດນ້ອຍ. ແຕ່ກີ້ບ່າວສວນກະເປັນພໍ່ຄ້າຄືກັນບໍ່? ແມ່ນ ຊື້ໄຂ່ມົດແດງ ແລະ ໂອ້ ຊື້ຂີ້ຊີ ຊື້ບັກຂາມ. ແບບວ່າມີອີ່ຫຍັງທີ່ຊາວບ້ານເຂົາຊື້ກັນຂາຍກັນແລ້ວກະຊື້ເນາະ. ໄປສົ່ງໄຂ່ມົດແດງຢູ່ອັນນັ້ນ ຄຳຕະບົວ. ໂອ້ ເພິ່ນກະຖືວ່າບໍ່ໄດ້ຢູ່ເດ້ທຸກຄົນ ໃນການຫາເງິນຫາຄຳຂອງເພິ່ນກະ ເນາະ ແລ້ວບໍ່ມີລົດກະຢູ່ເລີຍ. ເພິ່ນກະ ແຕ່ວ່າຊິຕັ້ງໃຈໃໝ່. ເພິ່ນກະຊິຕັ້ງໃຈໃໝ່ ກະດີໃຈນຳເພິ່ນ ພໍ່ແມ່ພີ່ນ້ອງ ເພິ່ນຕັ້ງໃຈໄດ້ກະໃຫ້ເພິ່ນປະສົບຜົນສຳເລັດຫັ້ນແຫຼະເນາະ ໃຫ້ເພິ່ນໄດ້ດັ່ງໃຈເພິ່ນປະສົງໄວ້ ພໍ່ແມ່ພີ່ນ້ອງ ກະຄືໃນຄອບຄົວພໍ່ເມຍເຈົ້າກະຄືຢາກໄດ້ລົດເນາະ. ຢາກໄດ້ລົດມາທຳການຄ້າການຂາຍ. ຢືມລົດເຂົາແລ້ວໃສ່ນ້ຳມັນ. ມັນກໍມີເຍອະສະດວກອີກເນາະ ຢືມລົດໝູ່ຫັ້ນ ໄປທາງໃດກໍຍາກ. ແມ່ນ ລາງເທື່ອໝູ່ເຍອະໄປເດ້ ເຮົາກໍເຍອະໄປ ບັດເກງໃຈໝູ່ແດ່. ໄປເມືອງລະຂີ່ລົດໄຖເຍອະເຂົາອີກ. ໂອ້ຍ ແມ່ນແຫຼະ ໃຈເດ້. ບັດນີ້ພັດບາງທີລູກເຕົ້າເປັນໄຂ້ເປັນໜາວກາງຄ່ຳກາງຄືນນີ້ ບັດນີ້ ໂອ້ຍ ຍາກວ່າພີ່ນ້ອງ. ຫັ້ນແຫຼະ ບ່າວສວນຈຶ່ງວ່າຕັດສິນໃຈອອກລົດຊະ ເພິ່ນວ່າ ດ້ວຍເງິນ 2,000 ບາດທີ່ຜູ້ຫຼັກຜູ້ໃຫຍ່ ຫຼືວ່າອອກເຫື່ອເທແຮງຂອງເພິ່ນເອງແດ່ເນາະ ປະສົມໃສ່ກັນ ແລ້ວກະຈຶ່ງໄດ້ມີເງິນໄປອອກລົດເນາະ. ບາງຄົນຈະຖາມວ່າເອົາເງິນມາແຕ່ໃສນະ ກະເພິ່ນກະໄດ້ເວົ້າໄປແລ້ວລະ ຄລິບກ່ອນນະພີ່ນ້ອງ. ຄລິບນີ້ກໍຄືມາອັບເດດອີກຄັ້ງທີສອງ ກໍບໍ່ເຫັນເພິ່ນເນາະ ເພິ່ນໄປຕຽມເຄື່ອງຫັ້ນແຫຼະ ວ່າງ່າຍໆ ກະຕຽມອຸປະກອນໃນການໄປທຳຕະຫຼາດພຸ່ມພວງພີ່ນ້ອງ. ເພິ່ນກໍຕຽມໄວ້ເນາະ ເພິ່ນກໍໜ້າຈະຫາກະວ່າງຫັ້ນແຫຼະ ຈັ່ງວ່າຫາກະໄປບ່ອງແຫຼງເນາະ. ມາບ້າງກະມາຣີວິວໃຫ້ເບິ່ງປະມານນີ້ແຫຼະທຸກຄົນເອີຍ. ເຮືອນຊານບ້ານຊ່ອງເພິ່ນກະມີການພັດທະນາຂຶ້ນຫຼາຍເນາະ ຫຼາຍກໍຄືເພິ່ນເຮັດສວນທີ່ວ່າໃຫຍ່ເນາະ ແລ້ວກໍຫົດຜັກຫົດຫຍ້ານີ້ກໍ ໂອ້ ພີ່ນ້ອງເອີຍເນາະ ຕັກ ສູບຫົດນີ້ມັນບໍ່ໄດ້ງ່າຍພໍພິລຶກເດ້ພີ່ນ້ອງເນາະ ສູບນ້ຳເພື່ອຊິຂຶ້ນເຕັມຖັງ. ອັນຜົວໄປຕະຫຼາດນ້ອຍກໍບໍ່ໄດ້ຫົດ. ບັດນີ້ເຈົ້າກັບປ້າກິມແລ້ວຊິໄດ້ຫົດ. ເຈົ້າກັບລູກສາວລູກຊາຍຊິໄດ້ຫົດແດ່ບັດນີ້. ທາງພໍ່ກໍຊິໄດ້ໄປແຕ່ເດິກພຸ້ນແຫຼະເນາະ. ແມ່ນ ຕື່ນກໍຕື່ນແຕ່ເດິກ. ມີທຶນນະ ຊິວ່າຊິເອົາໂຄງໄກ່ເມືອຍ່າງເອງ. ເມືອຍ່າງຢູ່ເຮືອນນີ້ແຫຼະ. ລຸກແຕ່ເດິກເອົາເນາະ. ແມ່ນ ລຸກຄືເຂົາໄປຄືກັນວ່າ. ປີ້ງແຕ່ຕອນແລງ ແລະຕອນເຊົ້າກໍປີ້ງໃຫ້ມັນນັ້ນນະ ໃຫ້ມັນອຸ່ນໆເນາະ. ແມ່ນ ມັນມີຄືນ ອັນນີ້ຢ້ານບໍ່ມີຄືນ ເວົ້າຊື່ໆ ເຫິງໆໄປພຸ້ນແຫຼະ ຄັນວ່າອັນມີທ່ານມີຜູ້ຫຼັກຜູ້ໃຫຍ່ມາຊ່ອຍຫັ້ນນະ. ໂດຍ ແຕ່ເພິ່ນມີທຶນເພິ່ນກໍຈະຊື້ໂຄງໄກ່ພີ່ນ້ອງ ມາປີ້ງ. ທາງເມຍກໍຊິປີ້ງ ປີ້ງຖ້າເນາະ. ປີ້ງຖ້າ ຄືຍາມແລງໄວ້ນີ້ເຈົ້າໜຶ້ງເຂົ້າແລ້ວນີ້ເຈົ້າກໍປີ້ງນີ້ເນາະ. ແມ່ນ ບັດຮອດຍາມມື້ເຊົ້າກໍອຸ່ນຈັກໜ້ອຍໃຫ້ມັນຮ້ອນ. ແຕ່ວ່າຄ່ຳນະຜົວເຮັດຊອດ ຕອນເຊົ້າກໍເຮັດຜູ້ດຽວພຸ້ນແຫຼະ. ແມ່ນແຫຼະ ນີ້ເຫັນບໍ່ ຄວາມຂະຫຍັນທີ່ສາວນ້ອຍກັບບ່າວສວນເພິ່ນໄດ້ຕັ້ງໃຈໄວ້ພີ່ນ້ອງເນາະ. ໃຜຢາກເຫັນປະສົບຜົນສຳເລັດເນາະ ຄວາມປະສົບຜົນສຳເລັດຂອງເພິ່ນກະລໍຕິດຕາມເບິ່ງ. ລູກຍັງນ້ອຍ ຄັນລູກໃຫຍ່ກໍຫາເງິນໃຫ້ແດ່ ລູກຍັງນ້ອຍຊິກິນຂະໜົມແດ່ ເນາະ ຂະໜົມກໍເຍີະເດ້ເນາະ. 2,000 3,000 ໂອ້ຍ ຊິຊື້ປີ້ງນົວ ຊິຊື້ຂະໜົມໃຫ້ລູກແດ່ ຊິຊື້ເຄື່ອງຢູ່ຂອງກິນເຮືອນຊານນີ້ເນາະ. ແມ່ນແຫຼະ ເປັນຄອບຄົວກະ ຖ້າເຮົາແບບຍັງບໍ່ທັນມີກະ ຂີ້ເຫແລ້ວເດີ ບັດນີ້ເດີ. ບັກໂຕລາ ນີ້ ໂອ້ຍ ຂີ້ເຫ ຂີ້ອັນນັ້ນ ແມ່ນເຈັບທ້ອງແມ່ນຈັງ ຫຍັງຕິ ບັກຫຼ້າຊົ່ວແທ້ ເນາະ. ເອົາ ເພິ່ນໜຶ້ງເຂົ້າ ພໍ່ແມ່ພີ່ນ້ອງ ບ່ອນອັນ ບ່ອນນີ້ກໍຄືເພິ່ນປູກຜັກປູກອີ່ຫຍັງເພິ່ນນີ້ແຫຼະທຸກຄົນເນາະ. ບ່າວບັງກະມາອັບເດດໃຫ້ເບິ່ງເນາະ ບໍ່ວ່າຈະເປັນຕົ້ນໝາກເຜັດ ຕົ້ນໝາກເຂືອເນາະ ຫົວຂ່າ ຫົວສີໄຄກໍມີຫຼາຍທຸກຄົນ. ເພິ່ນຂະຫຍາຍອອກໄປເນາະ ແຕ່ວ່າເພິ່ນຫົດທຸກມື້ນີ້ກໍອອກເດ້ ຫົວສີໄຄເພິ່ນນະ. ແຕ່ວ່າສາວລອຍຕິ ບໍ່ຮູ້ວ່າເພິ່ນຊິປູກ ບໍ່ຮູ້ວ່າເພິ່ນຊິອັນນັ້ນໄດ້ບໍ່. ນີ້ຕົ້ນມະຂາມເພິ່ນກໍມີ ເພິ່ນປູກໄປນຳ ພຸ້ນຮອດພຸ້ນແຫຼະ. ແລ້ວກະໝາກອັນນະ ໝາກຖົ່ວ ໝາກຖົ່ວກໍຫຼາຍ. ນີ້ ຊິພາມາເບິ່ງນີ້ ບ່ອນນີ້ນີ້ ຫ້ອງນອກຫ້ອງນ້ຳເພິ່ນນີ້ເດີ. ຂ້ອຍກໍບໍ່ເຄີຍເຫັນຈັກເທື່ອ ພໍ່ແມ່ພີ່ນ້ອງເນາະ. ຫາກະແວະເຮົາມາຄັ້ງທີສອງ ກໍຍັງບໍ່ທັນໄດ້ເຮົາຊ້ຳເນາະ. ບັດນີ້ເລີຍເຍີະພາມາເບິ່ງວ່າ ຫ້ອງນ້ຳເພິ່ນນີ້ເປັນຈັ່ງໃດ ຄືວ່າຄັກອີ່ຫຼີ ອັນນີ້ເພິ່ນແອ້ມໄວ້. ໂອ້ ເພິ່ນເຮັດແບບໃສ່ເສົາເລີຍເດ້ທຸກຄົນ. ນີ້ ເຫັນບໍ່ ເພິ່ນແອ້ມຄັກເນາະ ເປັນປະຕູປະຕ່າງ ເພິ່ນກໍເຮັດເອງວ່າ. ປັບ ນີ້ ເຫັນບໍ່ ຢູ່ແໜ້ນ ແໜ້ນໜາຖາວອນ. ນີ້ ອັດໄວ້ເລີຍ. ເພິ່ນຈະເອົາສັງກະສີຕອກແອ້ມໄວ້ເລີຍທຸກຄົນ ພໍໄດ້ຖ່າຍໄດ້ອັນນີ້ນີ້ແຫຼະເນາະ. ໄດ້ຖ່າຍສະດວກສະບາຍເນາະ. າງຜູ້ຫຼັກຜູ້ໃຫຍ່ທີ່ເຮັດ ຫຼືວ່າສ້າງໃຫ້ເພິ່ນ ກໍຂໍໃຫ້ຢູ່ດີມີແຮງເດີພີ່ນ້ອງເດີ. ນີ້ ໄປ ດຽວເຮົາໄປກ່ອນຊະບັດນີ້. ບ່າວຫວັງກໍຈະໄປຫາເອົາເຂົ້າກ່ອນພີ່ນ້ອງເອີຍ. ພຸ້ນ ຫຶ່ນໆຢູ່ພຸ້ນ. ໂຕລາຂີ້ເຫ່ບໍ່? ຫຶ? ໂຕລາຂີ້ເຫ່ນະເພິ່ນ. ໄປ ດຽວໄປກ່ອນພີ່ນ້ອງເອີຍ. ຂອບຄຸນ ຂອບຄຸນທີ່ຮັບຊົມ ແລະ ຕິດຕາມເບິ່ງນະ. ເພາະວ່າຖ້າດົນເຕີບແຫຼະ ບ່າວສວນກໍຍັງບໍ່ທັນມາຊ້ຳ. ຂອບໃຈ ຂອບຄຸນທີ່ຮັບຊົມ ແລະ ຕິດຕາມ. ຝາກກົດໄລ ກົດແຊ ແລະ ເປັນກຳລັງໃຈໃຫ້ບ່າວຫວັງແດ່ເດີພີ່ນ້ອງເດີ. ບາຍບາຍທຸກຄົນ.